ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ອາລີກັບລິນດາມາເອົາຊື້ເກີບມາຢາຍເລັກນ້ອຍກັບເຂົ້າຈີ່ປາເຕ້. ໄປເບິ່ງກັນເນາະ. I got my scooter with me. My red scooter. I'm gonna have Linda riding my scooter. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. You wanna ride my scooter? I'll ride it. And it is red too. Oh, thank you to your husband. Yeah, it look good. Why you sharing your pants? I was sharing in my pants. Yeah, bright. Huh? My them shoes still bright. All the dirt, bro. Yeah, it's okay though. Okay, what happened here, Ali? So these are some shoes that some of the people in America, my brother, my godbrother from Lap Lao Kitchen donated for all the kids. Wow. And then we have some banh mi sandwiches. From where? Lao Kitchen? Lap Lao Kitchen, Dallas. Lao Kitchen, Dallas. Yes. Lap Lao Kitchen, Dallas. Dallas, D-Town. Texas. D-Town. In the house. And then we have sandwiches that was donated from One Sweet Coffee. And I forgot, I don't know how to pronounce the mom. And then his mom. So it's all banh mi's for the kids. So yeah, they get a little treat today along with brand new shoes. Nice. So yeah, just come along, follow us, and ໃຫ້ເຂົາອອກມາບໍ? ມາເອົາ ໃຫ້ມາ. Yeah, just pass it on. Do they know the size and all that? Yeah, or they just the sizes. Oh, they, oh, okay. Oh, ດີ ດີແລ້ວ ດີແລ້ວ. Yesterday ເຂົາກໍຕຽມໄປ Who signed with? ຢູ່ອັນນັ້ນ where do we go? Ma'am. ອັນນັ້ນ ເມື່ອວານນີ້ພໍ່ໄປຊື້ຢູ່ໃສເກີບນະ? ດອງ ໃສ່ກັນຄືກັນ. ໂອ້ ວ່າກິນຫັ້ນແຫຼະ. ເອີ It was crazy. ມີແຕ່ຄົນຈີນລະຢູ່. ແມ່ນ ແລ້ວເພິ່ນກໍເວົ້າໄປ 35 35 25 25 ຢ່າງນັ້ນແຫຼະ. ໂອ້ They got an accent, the Chinese accent and Lao. ເຮົາກໍບໍ່ເຂົ້າໃຈຢູ່ແລ້ວເນາະ ເພິ່ນກໍເວົ້າແນວນັ້ນ ເພິ່ນກໍບໍ່ໄດ້ເວົ້າຂອກ ເຮົາກໍຂອກ ກໍວ່າ ໂອ້ຍ ເວົ້ານຳກັນ ໂອ້ຍ ບໍ່ໄດ້ເລີຍ. ເອົາມືເຮັດ sign language. No, like the accent, it was like 25 25 35 35 ຢ່າງນັ້ນແຫຼະ. Right? So yeah, so we tried our best. Yeah, but ເຮົາກໍໄລ່ ຍັດໃສ່ ຍັດໃສ່ ແລ້ວບັດນີ້ພໍ່ກໍບອກວ່າຕ້ອງໄດ້ you know ເພິ່ນກໍ ເລືອກເບີ. ແມ່ນ ອັນນັ້ນນ້ອງຊາຍຈະວ່າໃຫ້ເພິ່ນເລືອກແດ່ ເພິ່ນເລືອກແດ່. ເອີ ຍັດເຂົ້າ ຍັດເຂົ້າຢູ່ ມັນກໍໄດ້ໜຶ່ງ ເອີ 25 25 ນັ້ນແຫຼະ. Okay, they coming? Yeah. Ah, look at how cute the kid. Well behaved, they. Yeah. ສະບາຍດີພວກເຈົ້າ ສະບາຍດີ. ເອີ ຍົກເປີໃຫ້ອີກ thumb up, thumb up. ສະບາຍດີ. ສະບາຍດີຮຳ. ສະບາຍດີ. ສະບາຍດີນະ. So the older kid about to come out too. This is a 9 and under. ບໍ່ໄປຫວາ? ສະບາຍດີ ສະບາຍດີ. ສະບາຍດີ ພະນັກງານ. Hello. Oh, they well behaved. Hello, how are you? I'm fine. You fine? You good? ສະບາຍດີ. What's up, big boy? Hello, how are you? ສະບາຍດີ. ສະບາຍດີ. Hey, what's up? ສະບາຍດີ. ເຂົ້າແຖວແລ້ວເຮັດແນວໃດ? One at a time, one line. ດຽວຈັດກ່ອນ. ແຖວຈັດ ແຖວ ນີ້ ອັນນີ້ ໃຫ້ໝູ່ຈັບແດ່ ເອົາໝວກລົງ. ຍາກ ໝົດກົງ ກົງເຮັດຈັ່ງໃດ? ຂອບຄຸນ ຄັກ ເຮັດຈັ່ງໃດບັດນີ້? ເອົາມືຂັດຫຼັງ ເຮັດຈັ່ງໃດລູກ? ຂັດຫຼັງ ຍົກມືຂຶ້ນ. So cute, huh? ສະບາຍດີ. ສະບາຍດີ. I don't know what to say. Wanna say something? Yeah, just say something. ເວົ້າລາວກໍ ໂອເຄ ເວົ້າລາວບໍ່ຄ່ອງ ບໍ່ຄ່ອງແດ່ ແຕ່ສຽງກໍບໍ່ມີຄືກັນ. Yeah, just say something. ບໍ່ຮູ້ແນວຊິເວົ້າ. Say ກໍ ອາຈານກໍຊ່ອຍເວົ້າເລີຍ ອາຈານ ຊ່ອຍ ຟັງເດີ ຄົນຊິເວົ້າ ມື້ນີ້ແມ່ໆເພິ່ນມາແຈກເຂົ້າຈີ່ໃຫ້ພວກຫຼານເນາະ ກັບເກີບ ເດ້ ເກີບທີ່ນາຍຄູຈົດເອົາເບີເກີບພວກຫຼານມື້ວານນີ້ຫັ້ນນະ ຈື່ບໍ່? ຜູ້ໃດນະໃສ່ເບີໃດ ນາຍຄູຈົດໄປໃຫ້ເພິ່ນ ແລ້ວເພິ່ນກໍໄປຊື້ມາໃຫ້. ເດ້ ນະ ຢູ່ດີໆເດີລູກເດີ ຢູ່ດີໆ ຢ່າຕີກັນເດີ. ມີແຕ່ມາໃຫ້ເຂົາເຈົ້າມາເອົາເກີບ ໂດຍ ໄປຫ້ອງ ແລ້ວໂຕນີ້ລະແມ່ນນະ ໃຫ້ຄູເອົາໄປໄດ້ເນາະ ໂດຍ ໂອເຄ ເອົາເກີບກ່ອນ ໂດຍ ເກີບນີ້ໃຫ້ໄປໂລດ ແລ້ວຈັ່ງປ່ຽນກັນແລ້ວນະ ໂດຍ ແມ່ນ. So whatever we have right here, and then when it don't fit. ບໍ່ຕ້ອງແກ້ເທື່ອເດີ ເຫັນບໍ່ ພວກຫຼານເອີຍ ແຕ່ວ່າເກີບນີ້ນະ ເພິ່ນຢາຍໃຫ້ແລ້ວ ພວກຫຼານບໍ່ຟ້າວແກະເທື່ອເດີ ແລ້ວນາຍຄູຈຶ່ງຈະອ່ານຊື່ ອ່ານເບີເນາະ ບໍ່ຟ້າວແກະແລ້ວຈຶ່ງປ່ຽນກັນ ເຂົ້າໃຈບໍ່? ເອົາໄປແລ້ວເຂົ້າໄປໃນຫ້ອງແລ້ວ ຢ້ານມັນບໍ່ຖືກເບີຕົວເອງ ຢ້ານມັນໃຫຍ່ ແລ້ວກໍຢ້ານມັນນ້ອຍກວ່າເນາະ ເຂົ້າໃຈເນາະ? ລຽນແຖວຕໍ່ກັນມາ ມາຮັບເອົາແມ່ ແລ້ວກໍກັບໄປຢູ່ແຖວຄືເກົ່າກ່ອນ ເຮັດແບບເກົ່າ ພວກຫຼານຈື່ບໍ່? ໂອເຄ ໄປ ຍ່າງມາຢູ່ບ່ອນຄືເກົ່າ ເອົາໄປ ໄປ ຂອບໃຈເດີ ຂອບໃຈນີ້ ໃຫ້ກັນຈະຍ່າງໂຄ້ງແມ່ ອໍ ຍ່າງ ເອີ ມັນຈັ່ງ ມັນຈັ່ງ organize ຍ່າງໂຄ້ງແມ່ ໂຄ້ງຫວາ? ແມ່ນ ເດັກນ້ອຍຍັງບໍ່ໂຄ້ງເທື່ອບໍ? ບັດ ປ.1 ຍັງໂຄ້ງບໍ? ໂອເຄ start ປໍ ເອົາອັນດຽວເທົ່າໄວ້ເຈົ້າຫັ້ນ ໄປບ່ອນ ເອົາອັນດຽວລູກ ເພິ່ນໃຫ້ແຕ່ອັນດຽວ ເອົາຈັກແກ້ວ ບັດນີ້ເຈົ້າລະຈັກແກ້ວເດີ ເອີ ເອົາໄປແລ້ວຈະເຝົ້າ ແກ້ວ ດຽວຂອບໃຈແດ່ ນົບແດ່ ນົບຂອບໃຈ ຍ່າງໄປຫານີ້ ຄູພວງເລີຍ ປ.1 ໂຄ້ງເດີລູກເດີ ປ.1 ໂຄ້ງເອົາເດີ ປ.1 ຍ່າງໂຄ້ງໄປທາງຫຼັງນະລູກເດີ ປ.1 ໄດ້ແລ້ວໂຄ້ງໄປທາງຫຼັງ ຢືນຢູ່ລູກ ຢືນຢູ່ ເອົາເດີ ໄປ ແມ່ດຽວລະຈັກເອົານີ້ ຄູ ປ.1 ອັນນີ້ນະ ປ.1 ໂຄ້ງໄປທາງຫຼັງເດີ ໄປ ນົບເດີ ຂອບໃຈ ເອົາມືອອກ ຂອບໃຈເພິ່ນກ່ອນລູກ ນົບກ່ອນ ເອີ ນົບເດີ ນົບ ໂຄ້ງໄປທາງພຸ້ນ ໂຄ້ງໄປທາງພຸ້ນ ມາທາງພີ້ ໂຄ້ງໄປທາງພຸ້ນ ໂຄ້ງໄປທາງຫຼັງ ແລ້ວມາຢູ່ແຖວເກົ່າ ຂາໄປແລ້ວວັນ ບໍ່ຕ້ອງແກະນີ້ເດີ ເອີ ຢູ່ນີ້ນະ ເອີ ຢູ່ບ່ອນໃດກໍໄດ້ເດ້ ຢູ່ນີ້ແຫຼະ ຢູ່ນີ້ ຢູ່ຕໍ່ກັນນີ້ແຫຼະ ມາ ຕົວນ້ອຍໆນະ So tiny. So cute. You're like my daughter age. I know. There's a lot of pinks left. Okay. You're welcome. Okay. First. ປ່ຽນກັນ ໂອເຄ. ຊົມເດ້ຂອງໃໝ່. ເອົາເນາະ ໄປບ້ານ. ວັນຈັນແລ້ວຄ່ອຍເປີດອັນນີ້ມາເດີ ແມ່ຄູຖ່າຍຮູບສົ່ງໃຫ້ເພິ່ນ. Yeah, the big, this should all. You're welcome. Oh. Oh, so cute. Yellow, right there, yellow. You want the yellow one? Yeah. ໂອ້ຍ ອັນນີ້ The main one right here. My number one right here? The main one. The main one got a red one. So everybody got one? Everyone got one. So we got two? Yes, I got two extra. Two extra. Clap, clap, clap. ເອົາລຽນແຖວໃຫ້ຄືກ່ອນ. ແຖວຈອດ. Are they gonna fix the sizes? Oh, they gonna do it. Oh. ອະນຸບານ. ເກັບພາບນິ້ງເດີ. Huh? Oh, can we take a picture? Yeah. ເກັບພາບນິ້ງ. ເຂົ້າມາ ມາຍົກອັນນັ້ນຂຶ້ນລູກ. ຍົກເກີບ ຈັບມື ຍົກ ຍົກ. Okay, that's cute. Take it this way, you know what I mean? You wanna, And don't turn this way like how we did last time. Okay, you wanna take picture? Okay, all of us. ຄູ່ຖ່າຍຮູບນຳກັນແຫຼະພີ່ນ້ອງ. I gotta take some pictures too. I'm 40. I need a 40. I'm willing to pay. ຫົວຫັນ ນີ້ ມາພີ້ ຫົວຫັນ ຫົວຫັນ. ບັດນີ້ຊິຖ່າຍຮູບ ເອົາ ອີ່ໜ້າມາພີ້ລູກ ອີ່ໜ້າມາພີ້ ອີ່ໜ້າມາພີ້. Are you gonna get in too? Yeah. Let me move my bike up. ຍັບເຂົ້າໃກ້ໆກັນ ດຽວນ້ຳໝູ່ເນາະ ເພິ່ນຖ່າຍຮູບ. Linda. I could take a picture for y'all. Sure, you wanna get in? Yeah, let me get in there. Ask the teacher, want a picture too. ຖ່າຍຮູບໃຫ້ໄດ້ບໍ່? ພວກເຮົາ come on Linda. ຄູ ອວຍພອນພ້ອມ ອວຍພອນພ້ອມ ອວຍພອນໃຫ້ແມ່ພ້ອມ. ຂໍໃຫ້ແມ່ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ໃຫ້ລຳລວຍ ຄວາມປອດໄພ ຂໍຂອບໃຈເພິ່ນອີກເທື່ອໜຶ່ງ. Thank you. Thank you. ໂອເຄ ມາແມ່ ມາແມ່ ເອົາເມືອນຳເມືອ. ຊົມເຊີຍ ຊົມເຊີຍ. ຄົບຄົນແລ້ວບໍ່? ໃຊ້ແຕ່ລະເບີຖືກກັນບໍ່ລະ? ມັນກໍຊິປ່ຽນຕາມຫຼັງ. So what they should do is in each class, they should have a card. They should write their name, their age, what they ໄດ້ນາຍບ້ານ ຮູ້ແລ້ວເນາະ. ແມ່ນ ຮູ້ແລ້ວ ເຈີ ໄປກິນ. ໂອ້ ມັກເຝີແຊບ ແຊບ ໄປເທື່ອໜຶ່ງຕິດໃຈເລີຍ ເທື່ອທີສອງເອົາສອງ. ໂດຍ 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 ໂດຍ. That's the head village. ແມ່ເປັນນາຍບ້ານ. ໂດຍ. ຄາວຽກຢູ່ຫ້ອງການ ແລ້ວກໍໄດ້ລົງມາຫົວ ຄາແຂກມາເຊັນເອກະສານຢູ່ ເລີຍວ່າ ໂອ້ ກິນແລ້ວ ແລ້ວມັນໄປ ກໍດີໃຈເດ້ ຄົນນັ້ນນະ ດີໃຈແລ້ວ. ອ້າຍຮັກຂະນ້ອຍເຫັນແລ້ວວ່າໄປຊື້ເກີບໃຫ້ເພິ່ນ. ນັກຮຽນເຮົາກໍມີເທົ່ານີ້ໜຶ່ງດອກ ອັນບໍ່ຫຼາຍ. ໂດຍ. ຂອບໃຈນຳ ລູກຫຼານເພິ່ນມາ ເພາະວ່າກໍນີ້ແຫຼະ ທຶນເຮົາກໍບໍ່ມີ ດີໃຈ ມີໜ້ອຍກໍຊ່ວຍກັນ ການປະກອບສ່ວນ. ມັນກໍບອກອັນນັ້ນ ການວ່າເພິ່ນມີຫຍັງກໍບອກພວກເຮົາ ພວກນ້ອຍຊ່ອຍໄດ້ ພວກຊ່ອຍໄດ້. ອັນນີ້ຈາກອັນ ອ້າຍຮັກຂະນ້ອຍ ເຫັນເດັກນ້ອຍຍັງສາມຊັ້ນດ້ວຍກັນ ເພິ່ນມາເກີບ ຄືເກີບເພິ່ນ ອູ້ ໄດ້ຊິບອກກັບເພິ່ນຕອນ ມີຄົນມາຢູ່ນຳ. ຕໍ່ໄປທາງໜ້າທາງໃນກໍມີແຕ່ເນັ້ນຊຸດກິລາ ແລ້ວກໍຊຸດກິດຈະກຳເດັກນ້ອຍເຮົາພ້ອມ. ເວລາເຮົາໄປແຂ່ງກິລາທົ່ວເມືອງ ທົ່ວນະຄອນຫຼວງ ທົ່ວຫຍັງກໍຢ່ານະ ມັນຈະມີແບບ ເຮົາຈະບໍ່ມີເຄື່ອງນຸ່ງເອ້ຍ້ອງແບບອັນນ່າ ແຕ່ງໃຫ້ງາມ ແລ້ວມັນກໍບໍ່ໄດ້ອັນດັບທີໜຶ່ງ ທີສອງ ທີສາມ. ສົມມຸດວ່າເຂົາຟ້ອນງາມຢູ່ ແຕ່ນຸ່ງເຄື່ອງນັກຮຽນທຳມະດາຊີ້ນະ ມັນກໍມີແຕ່ວ່າຄັນເຮົາມີເງິນ ມັນກໍມີແຕ່ພັດທະນາ ແຕ່ຢາກໄດ້ຮັກສາໄວ້ນຳເນາະ ໃໝ່ບໍ່ແມ່ນຫຍັງ ເວລາແຂ່ງກິດຈະກຳ ເຮົານຸ່ງເຄື່ອງນັກຮຽນເຍົາວະຊົນຟ້ອນກໍງາມ ແຕ່ວ່າເວລາໂຮງຮຽນອື່ນເຂົາແຕ່ງໜ້າ ເຈົ້າ ນຸ່ງເຄື່ອງຫຍັງ ແຕ່ວ່າຊຸດນັກຮຽນຟ້ອນເທື່ອໜຶ່ງ ມັນກໍຈະມີຢູ່ປະມານຢູ່ຫົກຄົນຫຼືແປດຄົນເທົ່ານັ້ນເອງ. ມັນກໍຈະບໍ່ມີຈຳນວນຫຼາຍດອກ ໜຶ່ງເປັນໂຮງຮຽນ ສອງແມ່ນທາງເຈົ້າ ເພື່ອຂຶ້ນໃຫ້ມັນຖືກກັນ ແລ້ວກໍເພື່ອກິດຈະກຳເນາະ. ປະມານເດືອນໃດຊິເຮັດ? ປີນີ້ຄືຈະແຂ່ງທົ່ວໂຮງຮຽນ ທົ່ວນະຄອນຫຼວງເຮົານີ້ກໍຊິແມ່ນປະມານຄັ້ງໜຶ່ງຫຼືສອງຄັ້ງ ເປີດສົກຮຽນ. ເຮົາກໍບອກລາຍລະອຽດແບບ ນ້ອຍຊິເອົາໄປບອກນ້ອງໆ ແລ້ວກໍເຂົາກໍສົ່ງມາໃຫ້ ເຂົາກໍບໍ່ຮູ້ລາຍລະອຽດ ຊຸດທີສອງເຂົາເຮັດ ຕ້ອງການຫຍັງບັດນັ້ນ ພໍເຮັດໄດ້. ຄືໂຮງຮຽນເຮົາກະບໍ່ມີເຄື່ອງແຂງ ມີແຕ່ແມ່ຍິງເນາະ ໂດຍ ເວລາກິດຈະກຳກໍບໍ່ຢາກແຂງແກຮ່ງເທົ່າໃດ ໄປແຂ່ງກັບທຽບໃສ່ກັບໂຮງຮຽນອື່ນ ແໝ ແຕ່ລະຄົນ ຈະບໍ່ໄດ້ທີໜຶ່ງ ຈະໄປທີສອງ ມີແຕ່ລະມັນເປັນເກີນຫຍັງ ເຮົາຍັງບໍ່ແຂງແກຮ່ງ ເຮົາມີການຝຶກຊ້ອມມາ ແຂງແຮງໃນຕົວເຮົາກໍມີແຕ່ຜູ້ຍິງ. ໂດຍ ເຮົາກໍເຮັດໄປເທື່ອເລັກເທື່ອນ້ອຍ ເຮົາຊ່ອຍໄດ້ເຮົາກໍຊ່ອຍ. ຕາມມາສູ່ລາຍລະອຽດຄືກັນ. ກຳລັງເຫື່ອກຳລັງແຮງຂອງເຮົາຫັ້ນແຫຼະ. ແມ່ນ ລາງເທື່ອອັນນັ້ນເພິ່ນໃຫ້ອາຈານຈົດລົງວ່າເດັກນ້ອຍອາຍຸຈັກປີ ແລ້ວເພິ່ນໃສ່ໄຊຫຍັງຄືກັນ ລາງເທື່ອເພິ່ນມີຜົນເທື່ອເຂົາຢາກຮັບອຸປະກອນສົ່ງອີ່ຫຍັງມາໃຫ້ຫັ້ນນະ ເຂົາກໍເຮັດແບບນັ້ນຄືກັນ ຕັ້ງບ້ານນີ້ກ່ອນ ແລ້ວກໍໄປບ້ານອື່ນຄືກັນ ເຂົາກໍຢາກເຮັດຫຼັກນີ້ກ່ອນ ໃຫ້ຮູ້ວ່າເຮັດແນວໃດ ແລ້ວກໍໄປເຮັດຢູ່ບ່ອນອື່ນ ສຳລັບເຂົາຢາກເຮັດຢູ່ໃນນອກເມືອງ ເພາະວ່າຄົນໃນເມືອງເຂົາເຈົ້າກໍມີແລ້ວເນາະ ຄັນຊິວ່າຢາກເຮັດຢູ່ນອກ ມັນຊ່ອຍ ຊົນນະບົດເຮົານີ້ແຫຼະ ມັນໄດ້ ແມ່ນ ແມ່ນ ເກັ່ງແລ້ວເຮົາມາເຮັດແລ້ວ ເຮົາກໍຕາມມານຳ ເພາະວ່າຮູ້ແລ້ວ ເດັກນ້ອຍໃນເມືອງເຂົາເຈົ້າມີຈົບມີຫຍັງແລ້ວ ອັນນີ້ນອກຍັງບໍ່ມີ ຍັງຕ້ອງການ ເຂົາກໍຊ່ອຍໄດ້ ຖ້ານ້ອຍເຮົາຢາກຕະຫຼາດໝົດນີ້ແຫຼະ ເອົາເມືອນຳໝົດນີ້ແຫຼະ ກຳລັງຢູ່ ບ.2 ກະຮັກກັນ ອັນນີ້ແມ່ນອະນຸບານ ປ.1 ປ.2 ປ.3 ປ.4 ປ.2 ເພິ່ນຍຸບໆ ເພິ່ນຮັກກະຮັກ. ເອົາ ນາຍຄູມີຫຍັງກໍກ່າວຄຳຫຍັງແດ່ນຳເພິ່ນ ປິດສະຫຼຸບ ຖ່າຍເອົາ ໃຫ້ເຂົາໄປກິນເຂົ້າຕິດຽວນີ້. ໂດຍ ໂດຍ ຮັບຜິດຊອບອາຫານຫັ້ນນະ. ໂອເຄ ໂອເຄ ຂອບໃຈເດີ. ເອົາ ຄູ ສຳພາດແດ່ຕິ ຊື່ຫຍັງ ມາສອນຈັກປີຫຍັງ? ຊື່ຕຶກນາ ສອນໄດ້ 15 ປີແລ້ວ. 15 ປີແລ້ວ. ສອນແຕ່ເດັກແຕ່ອາຍຸຈັກປີຫັ້ນນະ? ສອນ 4 ປີຫາ 5 ປີ. 4 ຫາ 5 ປີ. ແລ້ວລຽນແຖວເຂົ້າຫ້ອງໃຜລາວເດີ. ລຽນແຖວເຂົ້າຫ້ອງ ເຂົ້າຫ້ອງຫຼານເນາະ ເຂົ້າຫ້ອງເຮົາເດີ. ຍ່າງເຂົ້າຫ້ອງຫາ ຮະ ຍັງຕໍ່ກັນຢູ່ສອງຄົນ ເຂົ້າຫ້ອງເຮົາລູກ ເຂົ້າຫ້ອງເຮົາ ຕໍ່ກັນນຳເຈົ້າ. ເອົາ ຄູໃຫຍ່ ສຳພາດແດ່ ໂດຍ ສະບາຍດີ. ຊື່ແມ່ນ ໂດຍ ບອກພີ່ນ້ອງ. ຂ້າພະເຈົ້າຊື່ນາງພູວຽງ ສີຫາວົງ ເປັນຜູ້ອຳນວຍການໂຮງຮຽນປະຖົມສົມບູນບ້ານນາ. ຢາກມີຫຍັງ ຢາກປຶກສານຳພວກເຮົາບໍ່? ຢາກຝາກຂ່າວໄປໃຫ້ພີ່ນ້ອງຢູ່ອາເມລິກາຫຍັງ? ໂດຍ ກ່ອນອື່ນໝົດ ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈນຳພີ່ນ້ອງທາງອາເມລິກາເນາະ ທີ່ມາຢ້ຽມຢາມປະເທດລາວ ໂດຍສະເພາະກໍແມ່ນໂຮງຮຽນປະຖົມສົມບູນບ້ານນາຂອງພວກເຮົານີ້ແຫຼະ. ແລະເພິ່ນກໍມາເຫັນການດຳລົງຊີວິດຂອງລູກຫຼານນັກຮຽນພວກເຮົາ ແລະເພິ່ນກໍໃຫ້ການຊ່ວຍເຫຼືອເນາະ ຫຼາຍໆສິ່ງຫຼາຍໆຢ່າງ ຊິເປັນອາຫານ, ເຄື່ອງດື່ມ, ອຸປະກອນການຮຽນເນາະ ແລ້ວກໍເຄື່ອງໃຊ້ພາຍໃນໂຮງຮຽນ ເຊັ່ນວ່າພັດລົມເນາະ ກໍຈຳນວນຫຼາຍໜ່ວຍ ແລະເພິ່ນຈະຍັງສືບຕໍ່ຊ່ວຍໂຮງຮຽນພວກເຮົາອີກຫຼາຍໆຢ່າງເນາະ ກໍເຊັ່ນວ່າໂຕະຕັ່ງນັກຮຽນ ປັດຈຸບັນນີ້ກໍບໍ່ພຽງພໍປານໃດ ໂຕະຕັ່ງກໍຈະເປັນໂຕະຕັ່ງເກົ່າ ເປ່ເພສ່ວນໜຶ່ງ ແລະກໍຫ້ອງຮຽນກັບເພດານຍັງບໍ່ທັນໄດ້ມີເນາະ. ໂດຍຊ່ວງຍາມຮ້ອນ ເດືອນ 3 ເດືອນ 4 ເດືອນ 5 ຈັ່ງຊີ້ ອາກາດຈະຮ້ອນຫຼາຍ ແລະນັກຮຽນເຂົ້າອ່ານປຶ້ມຢູ່ໃນຫ້ອງສະໝຸດກໍຈະຮ້ອນເນາະ ເພາະວ່າມັນບໍ່ມີເພດານ ມັນແດດມັນເຂົ້າເນາະ. ໂດຍ ກະຊິມີແຕ່ສ່ຳນັ້ນເນາະ ຢາກສະເໜີໃຫ້ພວກທ່ານໄດ້ຮັບຮູ້ຄືແນວນັ້ນ ແຕ່ວ່າອີງຕາມຈິດໃຈຂ້າພະເຈົ້າເນາະ ເປັນຄົນທີ່ວ່າເກງໃຈຄົນແດ່ເນາະ ແຕ່ວ່າກະຊິພະຍາຍາມ ຄັນວ່າອັນໃດກະມີຢາກໃຫ້ເພິ່ນຊ່ວຍ ກະຢ້ານເພິ່ນວ່າໃຫ້ພວກເຮົາຊີ້ຫັ້ນນະ. ບໍ່ມີໃຜດອກ ມີແຕ່ພວກເຮົາກະມີແຕ່ແບບ ໂດຍ ໂດຍ ຊ່ອຍຈິງໃຈເລີຍ. ໂດຍ ໂດຍ ເພດານນີ້ຊິມີໝູ່ມາເບິ່ງຢູ່ດອກ. ໂດຍ ໂດຍ ເພິ່ນຄາວຽກເພິ່ນດຽວນີ້ ບໍ່ຊິມານັດກັນມື້ນີ້ ເບິດ ເພິ່ນຄາເບິດ ຊິນັດມື້ໃໝ່ດອກ. ໂດຍ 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 ກະມີຄືແນວນັ້ນເນາະ ແຕ່ວ່າຖ້າວ່າຢາກສະເໜີອີກ ຢາກຂໍຄວາມຊ່ວຍເຫຼືອອີກເນາະ ກະຄືເຊັ່ນວ່າເປັນໂນ້ດບຸກບໍ ຈັ່ງຊີ້ຫັ້ນນະເນາະ ເພາະ ພາະວ່າປັດຈຸບັນນີ້ໂນ້ດບຸກພວກເຮົາຫັ້ນ ທາງເກົາຫຼີເພິ່ນມາຊ່ວຍ ແຕ່ເພິ່ນເອົາເຄື່ອງອັນນັ້ນມາຊ່ວຍ ແຕ່ວ່າພວກເຮົາກໍໃຊ້ງານມາດົນແລ້ວ ແລະມັນຈະບໍ່ເກັບແບັດເນາະ. ມີອັນໂນ້ດບຸກເຄື່ອງດຽວ ແລ້ວສະເພາະເອື້ອຍໃຊ້. ບາງເທື່ອນາຍຄູເພິ່ນຢາກໃຊ້ນຳນີ້ລະ. ມັນເປັນຈັ່ງໃດໂນ້ດບຸກ? ມັນເກັບແບັດບໍ່ໄດ້ ເຮົາຕ້ອງໄດ້ສາກ ແລ້ວເຮົາກໍຕ້ອງໄດ້ຫຼິ້ນ. ເຈົ້າຝາກຮູບມາໃຫ້ເບິ່ງແດ່ວ່າ ຢາກຮູ້ວ່າ ປັດຈຸບັນນີ້ຫວາ? ແມ່ນ. ເພິ່ນເອົາມາໃຫ້ໃຊ້ແລ້ວ ແບບເຄື່ອງເກົ່າເພິ່ນຫັ້ນນະ. ອໍ ແລ້ວກໍໃຊ້. ບໍ່ຮູ້ວ່າມັນເປັນຈັ່ງໃດ ຈັກໜ້ອຍໂຊຂ້ອຍເນາະ ຂ້ອຍຊິໄປເບິ່ງວ່າເປັນຈັ່ງໃດ ຊິເອົາໃຫ້ພໍ່ແມ່ພີ່ນ້ອງເບິ່ງ ຖ້າພວກເຮົາເຮັດໄດ້ກໍຊິເປັນໄດ້ເນາະ. ໂດຍ. ຊິກິນເຂົ້າກັນບໍ່ດຽວນີ້ນະ? ໂດຍ ແມ່ນ ໂດຍ ກໍພຽງຊິມີສ່ຳນັ້ນເນາະ. ຕໍ່ໄປຝາກອວຍພອນໄຊໃຫ້ທຸກທ່ານເນາະ ທີ່ຢູ່ລາວເນາະ ທີ່ວ່າເດີນທາງມາທ່ຽວປະເທດລາວ ຫຼືວ່າຢູ່ທາງອັນອາເມລິກາເນາະ ກໍຂໍອວຍພອນໄຊໃຫ້ເພິ່ນມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ການເງິນການງານຈະເລີນຮຸ່ງເຮືອງກ້າວໜ້າ. ຂໍຂອບໃຈ. ຂອບໃຈຫຼາຍໆ ຂອບໃຈທີ່ໃຫ້ພວກເຮົາມາເຮັດແບບນີ້ນະ. ໂດຍໆ ມັນກໍ ພວກເຮົາຢາກເຮັດຫຼາຍໆ ມີແຕ່ຄົນຢາກເຮັດນີ້. ໂດຍໆ ມື້ນັ້ນຊະຣີນາມາຈົນຍື່ນໃຫ້ ລາວກໍລິໂຕນ ລາວກໍເຄີຍຜ່ານມາ ພວກເຮົາກໍເຄີຍທຸກມາແລ້ວ. ຕອນນີ້ພວກເຮົາຢູ່ໃນໝ່ອງໂລກໃໝ່ແລ້ວ ໂດຍໆ ພວກເຮົາມີ ພໍມີຫັ້ນແຫຼະ ແລ້ວກໍຢາກຊ່ອຍຫັ້ນແຫຼະ ມີຄວາມຈະເລີນກວ່າ ວ່າຊັ້ນເນາະ. ແຕ່ຂະນ້ອຍບໍ່ມີຫຍັງຈັກລີ ຍັງຢາກເອົາຫັ້ນເອົານີ້ມາໃຫ້. ໂດຍໆ ແລະເດັກນ້ອຍບ້ານກໍຄືກັນ ຢາກເອົາຫັ້ນເອົານີ້ ພໍ່ແມ່ພີ່ນ້ອງຢູ່ເມກາເຫັນເຮົາເຮັດ ແລະເຂົາກໍຝາກເງິນມາໃຫ້ເຮັດນັ້ນເທື່ອເລັກເທື່ອນ້ອຍ. ລະດົມໝູ່ຄູ່ອ້າຍກັບນ້ອງເນາະ ທີ່ວ່າຢູ່ທາງເມກາ ໃຫ້ເພິ່ນໄດ້ມາ. ກໍເຮົາກໍເປັນຕາຊື່ໆດອກ ເຮົາກໍບໍ່ມີຫຼາຍຄືກັນ ສື່ສານ ສື່ສານໃຫ້ເຂົາເຈົ້າ ແລ້ວກໍໃຫ້ພໍ່ແມ່ຢູ່ເມກາເຫັນແບບນີ້ແຫຼະ ແລ້ວກໍ ອັນນີ້ແຫຼະຄືວ່າເປັນການຊ່ວຍເຫຼືອສັງຄົມເນາະນ້ອງເນາະ. ໂດຍ. ຊ່ວຍເຫຼືອສັງຄົມ ຊ່ວຍເຫຼືອຜູ້ທີ່ດ້ອຍໂອກາດ ວ່າຊັ້ນຊະ. ແມ່ນໆ ກໍຊ່ອຍກັນຮັກແພງກັນແບບນີ້ແຫຼະໄປເນາະ. ໂດຍ ຂອບໃຈຫຼາຍໆ. ໂອເຄ ຂອບໃຈຫຼາຍເດີ. ໂດຍ ໂດຍສະເພາະກັບແມ່ນ້ອງນີ້ແຫຼະເປັນຜູ້ສື່ສານໃຫ້ພວກເຮົາ. ໂດຍ ຖ້າບໍ່ມີນ້ອງແລ້ວກໍ ແມ່ນ ພວກເອື້ອຍກໍບໍ່ໄດ້ຮູ້ ນະ ບໍ່ມີໃຜຮູ້ເລີຍ. ແມ່ນ ບໍ່ໄດ້ຕິດຕໍ່ ກໍດີຢ່າງໜຶ່ງ ເຮົາຮູ້ຄົນ ແລະຄົນກໍຮູ້ເຮົາ ແລ້ວກໍມາຮູ້ກັນຕອນນີ້ ແລ້ວກໍດີ ກໍໄດ້ຮັກໄດ້ແພງ ຮັກແພງກັນເລີຍຕອນນີ້ເນາະ. ກໍມີຄົນຊ່ອຍຫຼາຍມາອີ່ຫຍັງຫຼາຍ. ກິນຈັກໜ້ອຍ ມາກິນເຂົ້າຊຸມພວກນ້ອງເດີ ເພາະວ່ານ້ອງອັນກຽມພາເຂົ້າ ຊິເຮັດພາເຂົ້າຕ້ອນຮັບເພິ່ນ. ເພິ່ນມາສອງມື້ນີ້ແລ້ວ ກໍເລີຍວ່າຕາມນ້ຳຈິດນ້ຳໃຈ ກໍເລີຍວ່າຢາກເຮັດພາເຂົ້າຕ້ອນຮັບເພິ່ນ ເຂົ້າຊຸມກັນ. ໄປກິນນຳກັນ ໂດຍໆ ມ້ຽນເຄື່ອງກ່ອນ ເພາະວ່າ ໂດຍໆ ຂອບໃຈເລີຍ ຂອບໃຈຫຼາຍໆ. Okay, Ali, you wanna say anything? Well, we did it. The children have the shoes, and this is just our second time here, but there'll be more. Yeah, it will be more. If you all wanna do anything, you know, contact Ken. Yeah. Follow his YouTube, and I think we're gonna put her Facebook there on too, right? So Yeah, yeah, I will, yeah. Contact her as well directly if, you know, Ken is busy, and then we'll drop it in there. But yeah, I mean, adopt a school, right? I mean, that's another thing that RLDF's doing. So this is the first school, and this is the example and protocol that we're trying to do. So yeah, thank you for all the donations. Thanks to everybody. Yeah. So until next time. Till next time. Okay. Thank you. ຂອບຄຸນເດີພໍ່ແມ່ພີ່ນ້ອງທີ່ຕິດຕາມເຮົາມາ. ມື້ນີ້ຊິຢຸດໄປກ່ອນ. Thanks everybody for following, like, comment, subscribe. Catch you in the next video.